ຄລິບນີ້ກໍຈະມາແກງໜໍ່ສຸບຜັກແຊບໆໜຶ່ງເນາະ ຝາກພີ່ຝາກນ້ອງ ທາງ FC ຝັ່ງລາວ ແລະ ຝັ່ງໄທ ແລ້ວກະທາງຕ່າງປະເທດເນາະ ທີ່ຕິດຕາມຮັບຊົມ ຮັບຊົມຈາກທາງໃດແດ່ ຄອມເມັນມາບອກກັນແດ່ເດີ. ເຄື່ອງເຮົາກໍຊິມີປະມານນີ້ເນາະ ສູ່ເຈົ້າເນາະ ກໍມີເຫັດສະໜຸນ ແລ້ວກະເຂົ້າເບືອເນາະ ເຫັດເຟືອງໜ້ອຍໜຶ່ງເນາະ ມີໜໍ່ ໜໍ່ຕົ້ມສຸກແລ້ວເດີ ມີຜັກເນົ່າເນາະ ຂາດບໍ່ໄດ້ກໍຄືນ້ຳຢານາງ. ອັນດັບທຳອິດເລີຍ ເຮົາກໍຈະມາຕັ້ງໝໍ້ເລີຍເນາະ ເອົາຢານາງເທລົງໄປເນາະ ຄຳວ່ານ້ຳນ້ອຍໆ ເຮົາກໍຊິຕື່ມນ້ຳດື່ມລົງໄປໜ້ອຍໜຶ່ງເນາະ ເພື່ອຄັນຕື່ມຫຼາຍມັນກໍຊິບໍ່ເຂັ້ມຂຸ້ນເນາະ. ນ້ຳຢານາງແມ່ນຊື້ໂຕຂະຍອງມາເລີຍ ເອົາໜໍ່ລົງໄປ ໜໍ່ແມ່ນໜໍ່ຕົ້ມສຸກແລ້ວເນາະ ຕົ້ມປະແຕ່ມື້ຄືນນີ້ ໜໍ່ເມຍຊື້ຢູ່ຕະຫຼາດເນາະ ໄດ້ໜ້ອຍໜຶ່ງ ຢິບໜຶ່ງວ່າຊັ້ນຊະ. ໜໍ່ຍາມນີ້ກໍຄ່ອນຂ້າງວ່າຊອກຍາກເນາະ. ເອົາເຫັດຕະໜຸນລົງໄປ ແລ້ວກໍເຫັດເຟືອງລົງໄປ ໃສ່ພ້ອມກັນເລີຍ ຝາໝໍ້ປິດປົບໄວ້ເນາະ ແລ້ວກໍກຽມຊິໄປຕຳເຂົ້າເບືອ ຕຳເຂົ້າເບືອ ແລ້ວກໍໝາກເຜັດເນາະ ໝາກເຜັດກໍໃສ່ໜ້ອຍໜຶ່ງ ໃສ່ຫຼາຍຊິເຜັດຫຼາຍ ຄັນບໍ່ເຜັດກໍບໍ່ແຊບຕື່ມເນາະ. ຈີ່ຫົວກະທຽມ ຈີ່ຫົວເຜັດໄປຕຳ ແລ້ວກໍຊິມາເຮັດນ້ຳລ້າງຄົກແບບນີ້ໃສ່ເດີ ແກງໜໍ່ເນາະ ຈຶ່ງຊິແຊບ. ລ້າງຄົກນຳເຂົ້າເບືອ ມີໝາກເຜັດ ຫົວກະທຽມ ປົນໃສ່ເລີຍ ເອື້ອນເກືອແປ້ງນົວກໍເອົາໃສ່ພ້ອມກັນເລີຍເນາະ ກໍຊິມາຖອກໃສ່ໝໍ້ເລີຍ. ຖືວ່າມື້ນີ້ເຮັດສຸດສີມືເລີຍ ດຽວນີ້ກໍໄດ້ກິ່ນຫອມກຸບໆຂຶ້ນລະ ແລະທີ່ຂາດບໍ່ໄດ້ກໍຄືປາແດກເນາະ. ຮອດຂັ້ນຕອນສຳຄັນທຸກຄົນ ກໍຄືປາແດກເນາະ ບໍ່ໃສ່ກໍບໍ່ແຊບບໍ່ຫອມເນາະ ກໍຄືປາແດກຕາມໃຈອາລຸນາເດີເນາະ. ນີ້ແຊບໆຫອມໆແບບນີ້ເລີຍ ນົວດີ. ພໍລະ ນີ້ ຮ້ານຕຳອາລຸນາຢູ່ບ້ານດອນແກ້ວ ເຈົ້າຂອງເພິ່ນຢູ່ບ້ານດອນແກ້ວ. ຂັ້ນຕອນສຸດທ້າຍຄືຜັກຫອມ ຜັກຂະແຍງ ຜັກເນົ່າເນາະ ຕົບທ້າຍເລີຍ. ຂັ້ນຕອນສຸດທ້າຍກໍຕົບດ້ວຍຜັກເນົ່າ ຜັກຫອມ ຜັກຂະແຍງເນາະ ຫອມແປ້ນຫອມເປ. ຕອນນີ້ກໍຖືວ່າ ໂອ້ຍ ສີສັນໜ້າຕາກໍເປັນຕາແຊບແທ້ວ່າທຸກຄົນ. ຄາບນີ້ຖືວ່າແບ່ງໜ້າທີ່ກັນເນາະ ຂ້ອຍຈະຮັບຜິດຊອບແກງໜໍ່ ປຸງເຄື່ອງແກງໜໍ່ເດີ ສ່ວນເມຍກໍຊິໄປຮັບຜິດຊອບສຸບຜັກເນາະ. ນີ້ທຸກຄົນ ເປັນຕາແຊບບໍ່ທຸກຄົນ? ຕອນນີ້ກໍສຸກເປັນທີ່ຮຽບຮ້ອຍເນາະ ຊີມເມື່ອກີ້ພໍດີປັບເລີຍ. ເມຍກໍຊິປົງປະໄວ້ ແລ້ວເພິ່ນກໍຊິມາສຸບຜັກເພິ່ນເນາະ ຂ້ອຍກໍຈະໄປເຮັດໜ້າທີ່ເປັນມືກ້ອງ ຜັດປ່ຽນກັນເນາະ ສີມືໃຜສີມືມັນເດີ ແຕ່ກໍແຊບຄືກັນເນາະ. ມາສຸບຜັກ ອັນນີ້ຈະມີເປັນຜັກກູດເນາະ ແລ້ວກໍຜັກນອກ ຜັກຫຶ່ນ ມີຜັກຫຼາຍໆຊະນິດຢູ່ເນາະ ຕາມທີ່ສະໄຕທີ່ຂ້ອຍມັກຫັ້ນແຫຼະເນາະ. ສຸບຜັກແກງໜໍ່ນີ້ຖືວ່າກິນຄູ່ຄາບກໍໄດ້ເນາະທຸກຄົນເນາະ. ເຄື່ອງປຸງມັນກໍບໍ່ມີຫຍັງມາກມາຍເນາະ ມີແຕ່ເອື້ອນເກືອ ແປ້ງນົວເນາະ ໝາກເຜັດ ຂີງເນາະ ຕຳໃສ່ ຫົວກະທຽມຈີ່ໃສ່ເນາະ ຈະຫອມດີເດີ. ຖ້າມີຂ່າອ່ອນຝາກໃສ່ກໍແຮ່ງແຊບເນາະ. ມາເດີ ຊິມາຊີມເພື່ອພີ່ເພື່ອນ້ອງເດີ ເພື່ອ FC ທຸກຄົນ. ແຊບຫຼາຍ ພໍດີເລີຍເນາະ ບໍ່ໄດ້ຕື່ມຫຍັງເລີຍ. ມາເດີທຸກຄົນເນາະ ກຽມມາກິນເຂົ້ານຳກັນເດີ ແກງໜໍ່ສຸບຜັກມື້ນີ້ແຊບໆເນາະ. ຄັນເດືອນໄດ້ເຫັນຄລິບສອງຜົວເມຍເຮົາ ກໍຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ຜົວເມຍເຮົາແດ່ເດີເນາະ ພໍໄດ້ເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ຢາກໃຫ້ຄລິບຫຍັງກໍຄອມເມັນມາເດີ. ກໍຂໍຈົບຄລິບພຽງສ່ຳນີ້ ຂອບອົກຂອບໃຈຫຼາຍເດີທີ່ຕິດຕາມຮັບຊົມຈົນຈົບຄລິບເນາະ. ເອົາແກງໜໍ່ ເອົາສຸບຜັກມາຝາກພີ່ຝາກນ້ອງ. ມາເດີ ກິນແກງໜໍ່ສຸບຜັກແຊບໆນຳກັນເດີ.